ສະບາຍດີທ່ານຜູ້ຟັງທຸກໆທ່ານ. ທ່ານຮູ້ບໍ່ວ່າຂໍ້ຈຳກັດ ຫຼື ອຸປະສັກໃນການພັດທະນາເສດຖະກິດ ແລະ ການເຮັດກະສິກຳເນາະ ຂອງປະເທດລາວເຮົາຕະຫຼອດຫຼາຍທົດສະຕະວັດທີ່ຜ່ານມາ, ທຸກຄົນກໍຈະນຶກເຖິງຄຳວ່າລະເບີດບໍ່ທັນແຕກເນາະ ຫຼືວ່າ UXO ຢ່າງແນ່ນອນເນາະ. ນີ້ບໍ່ແມ່ນເປັນພຽງບາດແຜເນາະ ທີ່ໃນທາງປະຫວັດສາດ, ແຕ່ມັນຄືໄພຂົ່ມຂູ່ເນາະທຸກທ່ານ, ຢູ່ກ້ອງຜືນແຜ່ນດິນຂອງລາວເຮົານີ້ເນາະ ຕະຫຼອດຫຼາຍສິບປີທີ່ຜ່ານມາ ຈົນແກ່ຍາວມາຮອດປັດຈຸບັນນີ້ເນາະ, ເຊິ່ງມັນໄດ້ສ້າງເນາະ ຄວາມອັນຕະລາຍໃຫ້ກັບຊີວິດຂອງປະຊາຊົນ ແລະກໍຂັດຂວາງເນາະ ໃນການບຸກເບີກພື້ນທີ່ພັດທະນາມາໂດຍຕະຫຼອດເນາະ. ຖ້າເຮົາໄດ້ຕິດຕາມຂ່າວສານໃນຕະຫຼອດຫຼາຍປີທີ່ຜ່ານມາຈົນມາຮອດປັດຈຸບັນນີ້ ເຮົາກໍຈະໄດ້ຍິນ ແລະກໍຈະໄດ້ເຫັນຢູ່ແລ້ວວ່າ ເພິ່ນໄດ້ມີການບຸກເບີກພື້ນທີ່ເກັບກູ້ເນາະ ໃນກ່ຽວກັບສິ່ງທີ່ມັນຕົກຄ້າງຢູ່ເນາະ ອອກ ແລະກໍບາງຄັ້ງເຮົາກໍຈະເຫັນວ່າປະຊາຊົນນີ້ເພິ່ນບຸກເບີກເພື່ອຈະເຮັດການປູກພືດເນາະ ທາງເສດຖະກິດນີ້ ເຮົາກໍຈະໄດ້ໄປເຈີສິ່ງເຫຼົ່ານີ້ຢູ່ໃນຜືນແຜ່ນດິນດັ່ງກ່າວນັ້ນເນາະ. ແຕ່ວ່າເມື່ອບໍ່ດົນມານີ້ເນາະ ເຮົາໄດ້ມີຂ່າວດີເນາະ ເປັນນິມິດໝາຍອັນດີໃນທາງດ້ານການຮ່ວມມືມະນຸດສະທຳ ເພາະວ່າລັດຖະບານສະຫະລັດອາເມລິການີ້ ເພິ່ນໄດ້ຢືນຢັນເນາະ ທີ່ຈະສືບຕໍ່ສະໜັບສະໜູນ ສປປ ລາວ ໃນການສຳຫຼວດ ແລະ ເກັບກູ້ລະເບີດເນາະ ທີ່ຍັງບໍ່ທັນແຕກນີ້ເນາະ ຢ່າງຕໍ່ເນື່ອງ. ອັນນີ້ກໍຖືໄດ້ວ່າເປັນຂ່າວດີ ເພາະວ່າໃນຊ່ວງໄລຍະທີ່ຜ່ານມາເນາະ ກໍຄືປີສອງປີທີ່ເຮົາໄດ້ຍິນວ່າ ກ່ຽວກັບເພິ່ນໄດ້ມີການຕັດງົບປະມານໃນເລື່ອງຂອງກ່ຽວກັບການສະໜັບສະໜູນໃນການເກັບກູ້ລະເບີດນີ້ເນາະ. ແຕ່ໃນນີ້ກໍຖືໄດ້ວ່າເປັນຂ່າວໃໝ່ ແລ້ວກໍເປັນຂ່າວດີເນາະ ທີ່ເພິ່ນຍັງຄົງໃຫ້ການສະໜັບສະໜູນເນາະ ກ່ຽວກັບງົບປະມານໃນສ່ວນນີ້ ເພາະວ່າລະເບີດນີ້ເນາະ ມັນມີຢູ່ທົ່ວຜືນແຜ່ນດິນລາວເຮົາເລີຍທຸກທ່ານເນາະ, ບໍ່ວ່າແຕ່ເໜືອຈົນຮອດໃຕ້ ແລະ ສິ່ງທີ່ເຮົາຈະໄດ້ເຫັນຫຼາຍທີ່ສຸດເລີຍແມ່ນຢູ່ໃນທາງພາກເໜືອຂອງເຮົາ ເພາະວ່າໃນຊ່ວງສະໄໝແຕ່ກ່ອນເນາະ ກໍຖືໄດ້ວ່າຜືນແຜ່ນດິນລາວເຮົານີ້ເປັນຜືນແຜ່ນດິນທີ່ມີການຖິ້ມກ່ຽວກັບສິ່ງນັ້ນຫັ້ນນະທຸກທ່ານເນາະ ຫຼາຍທີ່ສຸດເລີຍໃນບັນດາປະເທດໃກ້ຄຽງດັ່ງກ່າວນີ້ເນາະທຸກທ່ານ. ໂດຍອີງຕາມຂໍ້ມູນ ແລະ ແຫຼ່ງຂ່າວເນາະ ທີ່ຜ່ານມາກໍຄືມື້ທີ່ມີການເປີດພິທີນີ້ ການເຂົ້າຮ່ວມໃນການເປີດພິທີກໍມີທ່ານ ມິເຊລ ອາວລໍ ເນາະ ອຸປະທູດອາເມລິກາປະຈຳລາວ ໄດ້ເຂົ້າຮ່ວມເປີດພິທີເນາະ ໂຄງການສຳຫຼວດ ແລະ ເກັບກູ້ລະເບີດໄລຍະໃໝ່ເນາະ ໂດຍມີອົງການ The HALO Trust ເນາະ ເປັນຜູ້ຈັດຕັ້ງປະຕິບັດຕົວຈິງ ເຊິ່ງໃນໂຄງການໄລຍະໃໝ່ນີ້ຈະແມ່ນດຳເນີນແກ່ຍາວໄປຈົນຮອດເດືອນກັນຍາປີ 2027 ເລີຍນະທຸກທ່ານ. ກໍໝາຍຄວາມວ່າ 1 ປີ ຖ້າເຮົາໄລ່ເນາະ ກໍຄື ເພາະວ່າປັດຈຸບັນນີ້ມັນຈະນອນຢູ່ໃນທ້າຍເດືອນສິງຫາແລ້ວເນາະ, ອີກບໍ່ພໍເທົ່າໃດວັນມັນກໍຈະເປັນເດືອນກັນຍາ, ກໍໝາຍຄວາມວ່າໂຄງການນີ້ມີໄລຍະເວລາ 1 ປີໃນການດຳເນີນນັ້ນເອງເນາະ. ແລະ ໃນຄຳຖາມທີ່ໜ້າຊວນຄິດຕໍ່ໄປນີ້ທຸກທ່ານ ກໍຄືເປັນຫຍັງເນາະ ອາເມລິກາຕ້ອງເນັ້ນໄປທີ່ແຂວງສະຫວັນນະເຂດເປັນຫຼັກເລີຍໃນການເກັບກູ້ລະເບີດໃນຄັ້ງນີ້ເນາະ? ແລ້ວເລື່ອງຄວາມປອດໄພເດ ມັນຄືກຸນແຈທີ່ເອີ້ນວ່າເສດຖະກິດເນາະ ທີ່ສຳຄັນ. ແລະ ເຊິ່ງໃນວິດີໂອນີ້ດຽວຈະພາທຸກທ່ານມາເຈາະໃນສີ່ປະເດັນເນາະ ຂອງຂ່າວນີ້ນຳກັນເດີທຸກທ່ານ. ເຊິ່ງປະເດັນທຳອິດນີ້ເຮົາຈະເວົ້າເຖິງກ່ຽວກັບເປັນຫຍັງເນາະ ເພິ່ນຈຶ່ງເນັ້ນໄປທີ່ແຂວງສະຫວັນນະເຂດ ແລະ ກະຂໍ້ຍ່ອຍໆຕໍ່ໄປເນາະ ກ່ຽວກັບໂຄງການດັ່ງກ່າວນີ້. ໃນລາຍລະອຽດເນາະ ຂອງບົດຂ່າວເນາະ ເພິ່ນກະໄດ້ລະບຸເອົາໄວ້ວ່າ ຫຼາຍຄົນນີ້ອາດຈະຮູ້ແລ້ວເນາະວ່າເປັນຫຍັງເນາະ ຈຶ່ງແມ່ນແຂວງສະຫວັນນະເຂດ ເພາະວ່າໃນແຂວງສະຫວັນນະເຂດນີ້ເປັນແຂວງທີ່ມີການຕົກຄ້າງເນາະ ຂອງລະເບີດນີ້ຫັ້ນນະ ຫຼາຍເນາະໃນປະເທດລາວ. ແຕ່ໃນທາງເສດຖະກິດແລ້ວ ແຂວງສະຫວັນນະເຂດກໍຄືເປັນອູ່ເຂົ້າອູ່ນ້ຳໃດທຸກທ່ານເນາະ ທີ່ສຳຄັນຂອງລາວເຮົາເຊັ່ນດຽວກັນ. ແລະ ແຂວງສະຫວັນນະເຂດເອງເນາະ ກໍເປັນແຂວງທີ່ມີເນື້ອທີ່ທີ່ວ່າໃຫຍ່ທີ່ສຸດໃນລາວ ແລະ ກໍເປັນແຂວງທີ່ມີເມືອງຫຼາຍເຊັ່ນກັນເນາະທຸກທ່ານໃນລາວ. ແລະ ນອກຈາກນັ້ນເນາະ ກໍຍັງມີປະຊາກອນທີ່ວ່າຫຼາຍທີ່ສຸດເນາະໃນລາວ ສຳລັບແຂວງສະຫວັນນະເຂດ ແລ້ວກໍເປັນແຂວງທີ່ມີທົ່ງພຽງທີ່ວ່າຫຼາຍເຊັ່ນກັນເດີທຸກທ່ານເນາະ ສຳລັບແຂວງສະຫວັນນະເຂດນີ້. ແລ້ວກໍຍັງເປັນທັງສູນກາງກະສິກຳເນາະ ທັງເປັນເຂດເສດຖະກິດພິເສດ ແລະ ຍັງເປັນຈຸດເຊື່ອມຕໍ່ເສັ້ນທາງເສດຖະກິດເນາະ ຕາເວັນອອກ ຕາເວັນຕົກນັ້ນເອງ. ການທີ່ອາເມລິກາເນາະ ໄດ້ອັດສີດທຶນເນາະ ເຂົ້າ ໃນການເກັບກູ້ລະເບີດໃນແຂວງສະຫວັນນະເຂດເປັນຫຼັກເນາະ ກໍເພື່ອໃຫ້ແຂວງສະຫວັນນະເຂດນີ້ເນາະ ໄດ້ໃນການປູກພືດເສດຖະກິດ ແລະ ສ້າງໂຮງງານ ບໍ່ມີການຫວາດກົວ ຫຼືວ່າບໍ່ໃຫ້ກຸ່ມທີ່ເອີ້ນວ່າສິ່ງທີ່ມັນຕົກຄ້າງນີ້ທ່ານອອກໄປເນາະ. ອັນນີ້ກໍຄືເປັນອີກໜຶ່ງເປົ້າໝາຍເນາະ ທີ່ເພິ່ນເນັ້ນໄປໃນແຂວງສະຫວັນນະເຂດໃນຄັ້ງນີ້ເນາະ ຂອງໂຄງການ ແລະ ໃນປະເດັນທີສອງເນາະ ຈາກ The Hero Chart ເນາະ ສູ່ການຂະຫຍາຍໃນພື້ນທີ່ເກົ້າແຂວງທົ່ວປະເທດ ເຊິ່ງໃນອົງການ The Halo Trust ເນາະ ຖືວ່າເປັນອົງການລະດັບໂລກໄດ໋ເນາະ ແລ້ວກໍເພິ່ນຈະມີຜູ້ຊ່ຽວຊານເນາະ ໃນທາງດ້ານການເກັບກູ້ລະເບີດ ແລະກະອຸປະກອນ ເອີ້ນວ່າເທັກໂນໂລຊີເນາະ ທີ່ມີຄວາມທັນສະໄໝເນາະ. ແຕ່ສິ່ງທີ່ໜ້າສົນໃຈໃນແຜນໃນຄັ້ງນີ້ກໍຄືອາເມລິກາ ເພິ່ນບໍ່ໄດ້ຈົບຢູ່ທີ່ໃນແຂວງສະຫວັນນະເຂດຢ່າງດຽວເນາະ ເພິ່ນກໍຍັງຈະມີແຜນທີ່ຈະຂະຫຍາຍໃຫ້ທຶນແກ່ກັບອົງການດັ່ງກ່າວນີ້ເນາະ ໃນການກັບອົງການທີ່ເປັນພັນທະມິດເນາະ ເພື່ອໃນວຽກງານເກັບກູ້ລະເບີດຂອງເກົ້າແຂວງທົ່ວປະເທດລາວເຊັ່ນກັນເນາະ. ກໍໝາຍຄວາມວ່າ ເພິ່ນກໍບໍ່ໄດ້ມີພຽງເນັ້ນໜັກໄປທີ່ແຂວງສະຫວັນນະເຂດຢ່າງດຽວໃນອະນາຄົດເນາະ ແຕ່ວ່າປັດຈຸບັນນີ້ກໍຄືເພິ່ນຈະເນັ້ນໄປໃນສ່ວນທີ່ແຂວງສະຫວັນນະເຂດກັນກ່ອນ ແລະ ກໍຈະມີການຂະຫຍາຍໄປໃນແຂວງຕ່າງໆທົ່ວປະເທດລາວເຮົາເນາະ ເພາະວ່າປັດຈຸບັນນີ້ທີ່ເຮົາໄດ້ຍິນຂ່າວໆ ແລ້ວກໍກ່ຽວກັບສິ່ງທີ່ມັນຍັງຕົກຄ້າງຢູ່ຈັ່ງຊີ້ ມັນກໍບໍ່ໄດ້ມີແຕ່ຢູ່ໃນແຂວງສະຫວັນນະເຂດຢ່າງດຽວ ມັນກໍຍັງມີຢູ່ໃນຫຼາຍໆພື້ນທີ່ທົ່ວປະເທດລາວເຮົາເລີຍເນາະ ເພາະວ່າໃນໄລຍະທີ່ຜ່ານມາຕາມທີ່ເຮົາໄດ້ຍິນຂ່າວເນາະ ຕາມທີ່ໃນເອກະສານຕ່າງໆ ປະເທດລາວເຮົາກໍຖືວ່າເປັນປະເທດທີ່ຍັງມີສິ່ງເຫຼົ່ານີ້ຫັ້ນຕົກຄ້າງເນາະ ຈາກເຫດການໃນອະດີດນີ້ຫຼາຍພໍສົມຄວນເນາະທຸກທ່ານ. ແລະ ຕໍ່ມາກັບປະເດັນທີສາມເນາະ ເພິ່ນກໍຈະເວົ້າເຖິງໃນສ່ວນຂອງປະໂຫຍດສາມດ້ານເພື່ອຄວາມປອດໄພ ແລະ ເສດຖະກິດ ເຊິ່ງໃນນີ້ເຮົາຈະເວົ້າເຖິງກ່ຽວກັບໂຄງການດັ່ງກ່າວນີ້ເນາະ ເພິ່ນຈະດຳເນີນໄປຮອດປີ 2027 ແລ້ວເຮົານີ້ຈະໄດ້ຫຍັງ ແລ້ວຫົວໃຈຫຼັກເນາະ ຂອງໂຄງການນີ້ຫັ້ນ ເພິ່ນຈະແຍກຍ່ອຍອອກເປັນໃນສາມຫົວໃຈຫຼັກ ກໍຄື ໜຶ່ງເນາະ ຄວາມປອດໄພຂອງຊີວິດແນ່ນອນລະເນາະ ມັນກໍຄືເປັນເປົ້າໝາຍຫຼັກ ແລ້ວກໍເປັນສິ່ງທີ່ສຳຄັນທີ່ສຸດເລີຍເນາະ ເພື່ອການຫຼຸດຜ່ອນການບາດເຈັບ ແລ້ວກໍການເສຍຊີວິດເນາະ ຂອງປະຊາຊົນໃນທ້ອງຖິ່ນ ໂດຍສະເພາະແລ້ວເຮົາກໍຈະເຫັນໄດ້ວ່າ ປະຊາຊົນທີ່ເພິ່ນອາໄສເນາະ ການດຳລົງຊີວິດດ້ວຍທຳມະຊາດໃນການລ້ຽງຊີບ ບາງຄັ້ງເນາະ ເຮົາເຂົ້າປ່າຫາຂອງເຫັດ ຫາເຫັດ ຫາໜໍ່ໄມ້ຈັ່ງຊີ້ ກະໄດ້ຍິນຂ່າວໆ ແລ້ວກະຈະເຫັນສິ່ງນັ້ນເນາະ ທີ່ຍັງຫຼົງເຫຼືອຢູ່ ແລະ ເຮົາກໍຈະເຫັນໄດ້ວ່າເພິ່ນກໍໄປເກັບກູ້ມາ ອັນນີ້ກໍຍັງມີໃຫ້ເຫັນຢູ່ເລື້ອຍໆຢູ່ເນາະທຸກທ່ານ. ໃນດ້ານທີສອງກໍຄືການຊຸກຍູ້ກະສິກຳ ແລະ ເສດຖະກິດເນາະ ປ່ຽນພື້ນທີ່ສ່ຽງອັນຕະລາຍເນາະ ໃຫ້ກາຍເປັນພື້ນທີ່ສາມາດຂະຫຍາຍດິນທຳການກະເສດເນາະ ໄດ້ຢ່າງເຕັມທີ່ເນາະ ບໍ່ມີການເອີ້ນວ່າລະຫວາດລະແວງເນາະ ກ່ຽວກັບຄວາມອັນຕະລາຍໃນສິ່ງນັ້ນຫັ້ນເນາະທຸກທ່ານເນາະ ເພື່ອເຮົາຈະສາມາດເນາະ ຜະລິດກະສິກຳ ຫຼື ຜະລິດພືດເນາະ ທາງເສດຖະກິດ ເພາະວ່າປັດຈຸບັນນີ້ປະເທດລາວເຮົາເນາະ ກໍເປັນອີກໜຶ່ງປະເທດເນາະ ທີ່ສາມາດເນາະ ຜະລິດກ່ຽວກັບພືດທາງເສດຖະກິດນີ້ ຕາມຄວາມຕ້ອງການເນາະ ຂອງປະເທດເພື່ອນບ້ານຕ່າງໆ ບໍ່ວ່າທັງຈີນ ທັງຫວຽດນາມ ແລ້ວກໍທັງໄທຈັ່ງຊີ້ຫັ້ນນະທຸກທ່ານເນາະ. ໃນແຕ່ລະປີເຮົາກໍຈະເຫັນໄດ້ວ່າພື້ນທີ່ທາງກະເສດຂອງລາວເຮົາແຕ່ເໜືອຈົນຮອດໃຕ້ ໂດຍສະເພາະແລ້ວປັດຈຸບັນນີ້ແຂວງທາງພາກໃຕ້ຂອງລາວເຮົາ ນັບຕັ້ງແຕ່ແຂວງບໍລິຄຳໄຊ, ຄຳມ່ວນ, ແຂວງສະຫວັນນະເຂດນີ້ກໍເປັນອີກແຂວງໜຶ່ງເນາະ ທີ່ຂ້າພະເຈົ້າເຄີຍເດີນທາງໄປແລ້ວກໍຈະໄດ້ເຫັນໄດ້ວ່າມີພື້ນທີ່ທົ່ງພຽງເນາະ ຫຼາຍພື້ນທີ່ເນາະ ທີ່ເພິ່ນມີການບຸກເບີກ ແລ້ວໄດ້ມີການປູກພືດເສດຖະກິດນີ້ເນາະ ຂຶ້ນມາທົດແທນໃນພື້ນທີ່ດັ່ງກ່າວ. ກໍຖືໄດ້ວ່າແຂວງສະຫວັນນະເຂດນີ້ເນາະ ເປັນແຂວງທີ່ວ່າມີທົ່ງພຽງຫຼາຍເດ້ ແລ້ວກໍເປັນແຂວງທີ່ມີຊາຍແດນຕິດກັບສອງປະເທດພຸ້ນເດ້ທຸກທ່ານເນາະ ບໍ່ວ່າຈະທັງຫວຽດນາມ ກະທາງໄທເນາະ ການສົ່ງອອກສິນຄ້າ ແລ້ວກະການຂາຍສິນຄ້າຈັ່ງຊີ້ ມັນກະຈະເຊື່ອມຫາກັນໄດ້ຢູ່ແລ້ວເນາະ. ໃນດ້ານທີສາມເນາະ ການສ້າງຄວາມໝັ້ນໃຈໃຫ້ການທ່ອງທ່ຽວ ແລ້ວກະການລົງທຶນເນາະ ແນ່ນອນແລ້ວເນາະວ່າ ຖ້າສິ່ງນີ້ມັນໄດ້ອອກຈາກພື້ນທີ່ນີ້ໄປເນາະ ມັນກໍກາຍເປັນສິ່ງທີ່ດີ ມັນເວົ້າເຖິງຄວາມປອດໄພເນາະ ແລ້ວເຮົາກໍສາມາດດຶງດູດນັກທຸລະກິດ ແລະ ນັກທ່ອງທ່ຽວ ທັງຄົນລາວ ແລະ ທັງຄົນຕ່າງປະເທດນີ້ເນາະ ລວມເຖິງທັງຜູ້ໃຫ້ຢາກຈະມາລົງທຶນນີ້ຫຼາຍຂຶ້ນນັ້ນເອງເນາະ ກໍຖືໄດ້ວ່າເປັນສິ່ງທີ່ດີ. ແລະ ຕໍ່ມາໃນປະເດັນທີສີ່ ກໍຄືເປັນປະເດັນສຸດທ້າຍເນາະ ເວົ້າເຖິງຄວາມໂປ່ງໃສ ແລະ ຄວາມສຳພັນລາວອາເມລິການີ້ເນາະ ອີກຈຸດໜຶ່ງເນາະ ທີ່ທ່ານອຸປະທູດເນາະ ມີເຊລ ເອົາລໍເນາະ ໄດ້ເນັ້ນຢ້ຳໃນພິທີເປີດຂອງໂຄງການດັ່ງກ່າວນີ້. ການທີ່ເພິ່ນມາເຮັດວຽກນີ້ເນາະ ກໍເພື່ອໃຫ້ມີຄວາມໂປ່ງໃສ ເພິ່ນວ່າ ແລ້ວກໍມີການກວດສອບໄດ້ ແລະ ເປັນປະໂຫຍດຮ່ວມກັນຂອງທັງສອງປະເທດນັ້ນເອງ. ແລະ ນອກຈາກນີ້ເນາະ ເພິ່ນກໍຍັງເນັ້ນຕື່ມເນາະ ກ່ຽວກັບວຽກງານເນາະຂອງ UXO ນີ້ ມັນບໍ່ແມ່ນເປັນພຽງແຕ່ການທີ່ເຮົາເອົາທຶນຫັ້ນເນາະ ມາໃຫ້ແລ້ວກໍຈົບເນາະ ເພິ່ນບອກວ່າ ແຕ່ມັນຄືການສ້າງຄວາມເຊື່ອໝັ້ນລະຫວ່າງສອງປະເທດເນາະ ການເຮັດວຽກຮ່ວມກັນໃຫ້ມີຄວາມໂປ່ງໃສ ແລະ ກໍມີການລາຍງານຜົນການເກັບກູ້ຢ່າງຊັດເຈນເນາະ ເຮັດໃຫ້ທາງລັດຖະບານອາເມລິການີ້ເນາະ ແລະ ກະອົງກອນຕ່າງໆຂອງສາກົນນີ້ມີຄວາມໝັ້ນໃຈສືບຕໍ່ໃນການສະໜັບສະໜູນໃນເລື່ອງຂອງງົບປະມານອັນຍາວນານເນາະ. ເພາະວ່າຂ້າພະເຈົ້າໄດ້ຍິນກ່ຽວກັບການເກັບກູ້ລະເບີດມານີ້ ກະຖືໄດ້ວ່າມາດົນນານແລ້ວເດ້. ແລ້ວແຕ່ລະປີເນາະ ເພິ່ນກະໄດ້ມີການສະຫຼຸບກ່ຽວກັບຜົນທີ່ເພິ່ນເຮັດມານີ້ຫັ້ນນະ ແຕ່ລະປີນີ້ກໍຫຼາຍເດ້ທຸກທ່ານເນາະ ຫຼາຍພໍສົມຄວນເລີຍແຫຼະ. ຖ້າວ່າເຮົາໄດ້ມີໂອກາດເນາະ ທ່ານຜູ້ຊົມໄດ້ມີໂອກາດເດີນທາງໄປທີ່ທາງພາກເໜືອຂອງລາວເຮົານີ້ ເຮົາຈະເຫັນໄດ້ຊັດເຈນເລີຍໃນປັດຈຸບັນນີ້ ໃນສະຖານທີ່ທ່ອງທ່ຽວຕ່າງໆເນາະ ໂດຍສະເພາະກໍແມ່ນຢູ່ທາງແຂວງຊຽງຂວາງເນາະ ກໍຄືທົ່ງໄຫຫີນ ແລ້ວກໍຢູ່ທີ່ ມີອີກເມືອງໜຶ່ງເນາະ ທີ່ຂ້າພະເຈົ້າເຄີຍໄປເນາະ ເພິ່ນຍັງທັງເປັນສະຖານທີ່ທ່ອງທ່ຽວເນາະ ແລ້ວກະທັງເປັນຈຸດທີ່ຍັງເປັນຮ່ອງຮອຍເນາະ ຂອງອັນນັ້ນແຫຼະທຸກທ່ານເນາະ ຂະໜາດໃຫຍ່ເລີຍແຫຼະເນາະ. ແລ້ວກະຢູ່ທີ່ທົ່ງໄຫຫີນ ແຂວງຊຽງຂວາງເນາະ ໃນຂອບບໍລິເວນຂອງທົ່ງໄຫຫີນທຸກທ່ານເນາະ ມັນກໍຈະມີເປັນຈຸດເປັນຈຸດເປັນຈຸດໃຫ້ເຮົາໄດ້ເຫັນຢູ່ ແລ້ວເພິ່ນກໍມີໃນແຂວງຊຽງຂວາງນັ້ນ ເພິ່ນກໍຈະມີພິພິທະພັນ ແລ້ວກໍຈະມີເລື່ອງເລົ່າຕ່າງໆເນາະ ກ່ຽວກັບເຫດການທີ່ເກີດຂຶ້ນ ແລ້ວກໍເຮົາກໍຈະໄດ້ເຫັນຕ່າງໆ ແລະ ໃນນະຄອນຫຼວງວຽງຈັນກໍມີໄດ໋ທຸກທ່ານເນາະ ມີຢູ່ທີ່ຫໍສະໝຸດແຫ່ງຊາດນີ້ແຫຼະເນາະ ໃນປຶ້ມຕຳລາ ຫຼືວ່າຢູ່ຫໍພິພິທະພັນແຫ່ງຊາດເນາະ ເພິ່ນກໍຈະມີເນາະ ກ່ຽວກັບສິ່ງນີ້ຈັດວາງສະແດງຢູ່ ແລ້ວກໍຈະມີຢູ່ທີ່ເສັ້ນທາງຄູວຽງນະ ບໍ່ຈື່ເນາະ ໃນຈຸດນັ້ນຫັ້ນນະ ເພິ່ນເອີ້ນວ່າອີ່ຫຍັງເນາະ ເພິ່ນຈັດວາງສະແດງເນາະ ກ່ຽວກັບສິ່ງນີ້ຢູ່ໄດ໋ທຸກທ່ານເນາະ. ອັນນີ້ກໍເປັນອີກໜຶ່ງຂ່າວເນາະ ແລ້ວກໍເປັນເລື່ອງລາວເນາະ ທີ່ມານຳສະເໜີ ແລ້ວກໍມາເລົ່າໃຫ້ທຸກທ່ານໄດ້ຟັງຕໍ່ ກໍຖືໄດ້ວ່າເປັນຂ່າວດີເນາະ ເຖິງຢ່າງໃດກໍຕາມເນາະ ໃນການທີ່ໄດ້ມີໂຄງການນີ້ມາ ມັນກໍເປັນສິ່ງໜຶ່ງເນາະ ທີ່ເຮົາຈະໃຫ້ຄວາມເຊື່ອໝັ້ນ ແລ້ວເຮົາກໍຈະໄດ້ນຳສິ່ງຂອງເຫຼົ່ານັ້ນມັນອອກຈາກໃນພື້ນທີ່ ເພາະວ່າໃນບາງຄັ້ງບາງຄາວເນາະ ການທີ່ເຮົາໄດ້ເຂົ້າປ່າ ເພື່ອຫາຂອງປ່າຂອງດົງຈັ່ງຊີ້ເນາະ ເຮົາກໍບໍ່ຮູ້ໄດ້ວ່າມັນຍັງຫຼົງເຫຼືອຢູ່ໃນພື້ນທີ່ໃດຈຸດໃດເນາະ ເພາະວ່າມັນມີຜ່ານມາຫຼາຍສິບປີແລ້ວ ອາດຈະຖືກໃບໄມ້ທັບຖົມເນາະ ຖືກດິນທັບຖົມໄປເນາະ ເຮົາຍ່າງໄປຢຽບຊີ້ ມັນອາດຈະເກີດເນາະ ການແຕກອອກມານັ້ນເອງເດີທຸກທ່ານ. ໃນວຽກງານນີ້ກໍຖືໄດ້ວ່າມັນເປັນສິ່ງທີ່ສຳຄັນເດ້ ແລ້ວກໍເປັນສິ່ງທີ່ທ້າທາຍ ແລ້ວກໍມີຄວາມສ່ຽງຫຼາຍເນາະ ໃນການປະຕິບັດໜ້າທີ່ຂອງເຈົ້າໜ້າທີ່ ແລ້ວກໍພະນັກງານທຸກທ່ານເນາະ ທີ່ເພິ່ນເຮັດວຽກກ່ຽວກັບການເກັບກູ້ລະເບີດນີ້ ແລ້ວກໍຕ້ອງຂໍຂອບໃຈເນາະ ກັບອົງການຕ່າງໆເນາະ ທີ່ໃຫ້ທຶນ ແລ້ວກໍເຈົ້າໜ້າທີ່ທີ່ເພິ່ນເຮັດວຽກເນາະ ທີ່ຍອມເສຍສະຫຼະໃນການເຮັດວຽກດັ່ງກ່າວນີ້ເນາະ ເພື່ອຄວາມປອດໄພຂອງທຸກຄົນນັ້ນເອງເດີທຸກທ່ານເນາະ. ທ່ານຜູ້ຟັງ ມາຮອດນີ້ກໍຖືໄດ້ວ່າເລື່ອງລາວເນາະ ແລ້ວກໍເປັນສິ່ງທີ່ເປັນຂ່າວດີເນາະ ໃນຄັ້ງນີ້ເນາະ ທີ່ເພິ່ນໄດ້ດຳເນີນເນາະ ກ່ຽວກັບອົງການດັ່ງກ່າວເນາະ ກໍເພື່ອເປັນການສືບເນື່ອງເນາະ ການທີ່ເພິ່ນເຄີຍມີມາແລ້ວ. ແລ້ວໃນວິດີໂອນີ້ເນາະ ຂໍຂອບໃຈເນາະ ທ່ານຜູ້ຊົມທີ່ຮັບຊົມທຸກທ່ານ ຜິດພາດປະການໃດໃນການນຳສະເໜີ ຫຼື ຄຳເວົ້າວາຈາໃດເນາະ ທີ່ອາດຈະບໍ່ຖືກບໍ່ຕ້ອງເນາະ ສາມາດຕິຊົມ ແລະກໍຄອມເມັນໃນກ້ອງຄລິບວິດີໂອນີ້ເນາະ. ຂໍຂອບໃຈທ່ານຜູ້ຟັງເນາະ ທີ່ຟັງມາຮອດຕອນນີ້ ກໍຢ່າລືມເນາະ ກົດໄລ ກົດແຊ ຫຼື ກົດຟອລໂລ ຫຼື ມີສິ່ງໃດທີ່ຈະຕິຊົມ ກໍສາມາດຕິຊົມມາໄດ້ເດີ. ຂໍຂອບໃຈ ເອົາໄວ້ພໍ້ກັນໃນວິດີໂອຖັດໄປເນາະ ຈະມີເລື່ອງລາວ ແລະ ມີສິ່ງໃດທີ່ຈະມາເລົ່າຕໍ່ໃຫ້ທຸກທ່ານໄດ້ຮັບຟັງນະ.